ແປ້ນລົມບໍ່? ອັນນັ້ນຟອງລົມ ຟອງລົມນີ້ ອັນນັ້ນ ຟອງນັ້ນ ບໍ່ໄດ້ເຮີ້ຍ ມັນເໝັນແລ້ວ ມັນບໍ່ໄດ້ອອກ ມັນຮ້ອນເດ້ເນາະ. ຕ້ອງໃສ່ຫັ້ນແຫຼະ ຕ້ອງໃສ່ ແຕ່ໜ້າທີ່ມັນເບິ່ງນີ້ມັນກໍໃສ່ ແຕ່ບໍ່ມີ ເຫັນບໍ່? ໃສ່ ເພາະວ່າເຮົາກໍເຮັດວານຊື່ກໍບໍ່ເຫັນໂຕ. ໃສ່ທາງຫຼັງກໍໄດ້ ໃສ່ທາງຫຼັງກໍໄດ້ ທາງຫຼັງກໍໄດ້ເນາະ ມັນຍັງ ມັນອັບຢູ່ນີ້ເດ້. ໄດ້. ອັນນີ້ເຮົາຊິຖາມລຸງເຮີມໃຫ້ ແປ້ນລົມມັນວ່າໄປ ມັນບໍ່ໄດ້ຫຼາຍນະ ມັນພໍບໍ່ຫັ້ນ? ຮະ? ແປ້ນລົມເຮືອນແມ່ນ້ອງຕິງຕິງ ອັນໄມ້ເຊລາ ມັນພໍຢູ່ບໍ່? ຈັ່ງວ່າແລ້ວເຮີ້ຍ. ໄປເອົານຳເຮືອນແມ່ນ້ອງຕິງຕິງໃສ່ຫັ້ນ ແປ້ນລົມຫັ້ນ. ມີຢູ່ບໍ່ລະ? ມີ ມັນເຫຼືອຢູ່. ອໍ. ໄມ້ເຊລາ ເຮືອນແມ່ນ້ອງຕິງຕິງ ມັນເຫຼືອຢູ່ ເຫຼືອຈັກແຜ່ນຫັ້ນ. ຫ້ອງສາມຕະກີ້ແຕ່ສົງຄາມ. ພໍ່ເຈົ້າໄດ້ຢູ່ບໍ່? ໂອ້ ລາວເກັ່ງ. ໝໍນັ້ນຮຽນເປັນຄູ ວ່າມາແຕ່ຮຽນມັນຂຽນໃຫ້ ໝໍນັ້ນເປັນຄູວ່າບໍ່ເປັນອ່ານເລີຍວ່າໜັງສືເຈົ້າ. ດິນບລັອກຈັກກ້ອນອ້າຍ? ຍາຕັ້ງ 10 ກ້ອນເນາະ. ກາບສະບາຍດີ ສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງເນາະ ເບິດຄູ່ສູ່ຄົນ ພີ່ນ້ອງເອີຍເນາະ. ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຍາວ Channel ເນາະ. ເປີດພາບເປີດບັນຍາກາດມາກະພີ່ນ້ອງເອີຍເນາະ ໜວດໆເຄົາໆ ພີ່ນ້ອງເອີຍເນາະ ຍັງບໍ່ໄດ້ໂກນຢູ່. ມື້ນີ້ວ່າຊິໄປຖອດລູກເງາະຢູ່ພີ່ນ້ອງ ພໍດີໃສ່ລູກເງາະມາຫຼາຍມື້ແລ້ວພີ່ນ້ອງ ວ່າຊິໄປຖອດເງາະກ່ອນມື້ນີ້ພີ່ນ້ອງເອີຍ. ເອົາ ພີ່ນ້ອງເອີຍ ພົບພໍ້ກັບບ່າວຍາວກໍຢູ່ກັບຊ່ອງຂອງບ່າວຍາວ Channel ອີກຮອບໜຶ່ງເນາະ ພີ່ນ້ອງເນາະ. ເມື່ອວານນີ້ກະມີການຄາດເຄື່ອນໜ້ອຍໜຶ່ງພີ່ນ້ອງ ທາງບ່າວຍາວໄປນຳບ່າວລີພີ່ນ້ອງ ໄປເປັນໝູ່ກັນ ໄປບ້ານຕານາງ ບ້ານອາຫໍ ມັນກະຄ່ອນຂ້າງຈະຢູ່ໃນ ກໍເລີຍໄປເປັນໝູ່ເປັນຄູ່ກັນເນາະ ກັບນ້ອງເກ ພີ່ນ້ອງ ເຂົ້າໄປກັບນ້ອງເກເນາະ ສາມຄົນເມື່ອວານນີ້ ແລ້ວກໍເຂົ້າໄປຢ້ຽມໄປຢາມທາງນ້ອງໃຈ ພີ່ນ້ອງເອີຍເນາະ ເຂົາເປັນສາວຄົນດັງໃນທາງແຟນເພຈ ພີ່ນ້ອງເອີຍເນາະ. ເອົາ ກະຂໍຂອບຄຸນຂອບຄຸນພີ່ນ້ອງເອີຍ ທີ່ເປັນກຳລັງໃຈ ແລະ ຄອຍຕິດຕາມທາງຊ່ອງຢູທູບຂອງບ່າວຍາວໂດຍຕະຫຼອດມາເນາະ ພີ່ນ້ອງເນາະ. ແລະກະເມື່ອວານນີ້ກໍເລີຍມາແຈ້ງນ້ອງເພິ່ນວ່າບໍ່ໄດ້ລ້ຽງຈຸ່ມ ກໍຄືເງິນບ່າວຍາວເອງແຫຼະພີ່ນ້ອງ ກໍຊິລ້ຽງຈຸ່ມນ້ອງເພິ່ນເນາະ ແລ້ວກະພໍດີເມື່ອວານນີ້ບໍ່ໄດ້ລ້ຽງ ແລ້ວກໍບ່າວຍາວຊິກັບມາລ້ຽງມື້ນີ້ພີ່ນ້ອງ ຕອນແລງ ຖ້ານ້ອງໆເລີກແຕ່ໂຮງຮຽນພຸ້ນແຫຼະ ຈັ່ງຊິລ້ຽງເນາະ ພີ່ນ້ອງເອີຍ. ເອົາ ແນວນັ້ນແຫຼະພີ່ນ້ອງເອີຍເນາະ ກະຂໍຂອບຄຸນຂອບຄຸນຫຼາຍໆເນາະ ພີ່ນ້ອງເນາະ. ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີພີ່ນ້ອງເດີເນາະ. ດຽວມາເບິ່ງຫ້ອງນ້ຳຫ້ອງໃນ ອັນທາງນ້ອງກອງມີເພິ່ນກ່ອນ ຮອດໃສແລ້ວພີ່ນ້ອງເອີຍເນາະ. ໂດຍໆ ໂຕກໍຮຽບຮ້ອຍເນາະ ຮຽບຮ້ອຍໜ້ອຍເນາະ. ເອົາທໍ່ລົງແລ້ວບໍ່? ທໍ່ລົງເນາະ ທໍ່ຮຽບຮ້ອຍເນາະ. ຍັງບັດ ຈະຖາມວ່າຢາກເອົາທໍ່ຕື່ມບໍ່? ຖ້າດີໆ ອີຫຍັງເກາະ? ທໍ່ໂຕນັ້ນ ເປັນຫຍັງເກາະ? ຂຶ້ນໜ້ອຍໜຶ່ງອີກບໍ່? ໃຫ້ມັນສູງ ໆ ເພີ່ມອີກບໍ່? ແມ່ນ ຢາກເພີ່ມອີກບໍ່ ທໍ່ໂຕນັ້ນ? ໂອ້ ສະບາຍດີພໍ່ລ້ຽງ ສະບາຍດີເດີ. ໂດຍໆ ສະບາຍດີ. ມັນມີອີ່ໃດເກາະ? ມັນຢູ່ທັງເບິດ ມັນມີຈັກທໍ່ນະ? ສີ່ທໍ່ ຍັງທໍ່ໜຶ່ງ ເຂົາວ່າຍັງບໍ່ພໍ. ເພິ່ນຊິມາສົ່ງຢູ່ບໍ່ ຄັນວ່າທໍ່ໜຶ່ງ? ມັນຕ້ອງໄປເອົາ ທໍ່ໜຶ່ງ ບາງເທື່ອເຂົາແບບຍັງ ໂຕທີ່ບໍ່ພໍ ບໍ່ໄດ້ນັບ ປະມານໄດ້ບໍ່ 30 ກ້ອນ ທີ່ໄປສົ່ງບລັອກ ໄປສົ່ງອັນນັ້ນແຫຼະ. ເຂົາຊິມາສົ່ງຢູ່ບໍ່ລະ? ຈັກແຫຼະ ເທື່ອພວກນ້ອງຕ້ອງການ ເທື່ອເຂົາສົ່ງຢູ່ເນາະ. ເຂົາກໍບໍ່ຄືດອກ ໄກເຕີບຢູ່ເດ້ທໍ່ໜຶ່ງເນາະ ພີ່ນ້ອງເອີຍ. ລຸງເຮີມມາໄດ້ຊະ ທາງລຸງເຮີມມາໄດ້ຊະ? ແລ້ວເຮົາບໍ່ຮູ້ຈັກນຳເຂົາຄົງມີ. ຍັງບໍ່ທັນແລ້ວຕິ? ຍັງບໍ່ແລ້ວ ຍັງບໍ່ທັນໄດ້ປິດຕິ? ໂດຍ ຍັງທັນອັດບໍ່? ແຕ່ວ່າຖ້າລຸງເຮີມມາກ່ອນກໍໄດ້ ເພາະວ່າງານນີ້ມັນເປັນວຽກທາງລຸງເຮີມ. ໂດຍ ຜູ້ທີ່ຕຸ້ຍນະອ້າຍ ລາວຕອນນີ້ລາວເມືອບ້ານ. ກໍຄືວ່າມື້ນີ້ ດຽວມື້ນີ້ກັບມື້ອື່ນລາວຈັ່ງມາກ່ອນ ກໍ ຊິໃຊ້ແປ້ນລົມຕື່ມ ກໍຊື້ຕື່ມອີກ. ມື້ກ່ອນນະມາເຮັດ ບໍ່ເຫັນແປ້ນລົມ ຄິດວ່າເຂົາເຈົ້າຢາກໄດ້ແບບນີ້ຫັ້ນນະ. ຄືວ່າໄງ ເປັນລົມກໍທັນໄດ້ມີ? ບໍ່ໄດ້ມີ ມື້ກ່ອນເຮັດກໍບໍ່ເຫັນ. ເພິ່ນຖາມວ່ານີ້ ໃຊ້ລົມບໍ່ໃຊ້ ໃຊ້ແນວໃດບໍ່ເຫັນເປັນລົມ. ເຮົາກໍຈະງຶດຢູ່ແຫຼະ. ແຕ່ກໍທຳມະດາມັນມີຄົບໆ ກ່ອນເຮັດໄດ້ສະບາຍໃສ່. ກະມີແຕ່ໄດ້ໂບກຢູ່ບໍ່? ຍັງໂບກເລີຍ. ໂບກ ໂບກ ແຕ່ວ່າເຮັດ ເຈົ້າເຮັດຢ່າງອື່ນໄປກ່ອນກໍໄດ້ ພວກໂບກພວກຫຍັງໄປກ່ອນກໍໄດ້ ພວກຕົວທໍ່ລະ ຢ່າພາປິດກໍໄດ້ ຢ້ານວ່າລຸງເຮືອມມາແລ້ວຢາກເພີ່ມ ຢ້ານວ່າເພິ່ນຢາກເພີ່ມອີກທໍ່ໜຶ່ງກໍມີ ເຮົາກໍບໍ່ ມາທໍ່ເຮັດນຳຫຼັງກໍໄດ້ເນາະ. ໂດຍ ເຮັດທໍ່ນຳຫຼັງກໍໄດ້ ຢ້ານວ່າເພິ່ນ ເພາະວ່າເຮົາລົງໄວ້ຢູ່ແລ້ວ ສີ່ທໍ່ສະບາຍ. ໂອເຄ ໂອເຄເນາະ ມີແຕ່ວ່າຖ້າ ຖາມເພິ່ນກ່ອນ ເພິ່ນວ່າ ຖ້າເພິ່ນ ຖາມເພິ່ນກ່ອນ ໄດ້ ພໍໄດ້ ກໍເຮົາກໍເຮັດໄປ ແຕ່ເຮັດຕົວເທພື້ນເທຫຍັງໄປກ່ອນກໍໄດ້ເນາະ. ເທພື້ນກັບເທໂບກຕົວນີ້ແຫຼະ. ໂດຍ ແລ້ວຢູ່ຕົວນີ້ຢາກໃສ່ເຮີຍບໍ່? ເພິ່ນວ່າຢາກໃສ່ເຮີຍນະ. ໃສ່ເຮີຍແບບໃດເນາະບາດນີ້? ໃສ່ເຮີຍກໍຊື້ໃຫ້ເລີຍເຮີຍ. ໃສ່ຕົວນັ້ນແຫຼະ ແຕ່ບໍ່ເຫັນເຮີຍນະ ເຮົາຊິເຮັດ. ອໍ ອັນປ້ອງແປ້ນລົມບໍ່? ອັນນັ້ນຟອງລົມ ຟອງລົມນີ້ ອັນນັ້ນ ຟອງນັ້ນ ບໍ່ເຫັນເຮີຍ ມັນເໝັນແລ້ວ ມັນບໍ່ໄດ້ອອກນະ ມັນຮ້ອນເດ້ເນາະ. ກໍຕ້ອງໃສ່ຫັ້ນແຫຼະ ຕ້ອງໃສ່ ແຕ່ໜ້າທີ່ມັນເບິ່ງນັ້ນກໍໃສ່ ແຕ່ບໍ່ມີ ເຫັນບໍ່? ໃສ່ ເພາະວ່າເຮົາກໍເຮັດວານຊື່ກໍບໍ່ເຫັນຕົວ. ໃສ່ທາງຫຼັງກໍໄດ້ ໃສ່ທາງຫຼັງກໍໄດ້ ທາງຫຼັງກໍໄດ້ເນາະ ມັນຍັງ ອັບຢູ່ນີ້ເດ້. ໄດ້ ອັນນີ້ເຮົາຊິຖາມລຸງເຮືອມໃຫ້ ມັນ ຫຼັກການມັນກໍຕ້ອງໃສ່ແປ້ນລົມ ໃສ່ປ່ອງລົມນີ້. ຕົວນີ້ກໍເຮັດອ່າງເລີຍບໍ່? ບໍ່ ເທແບບນີ້ເລີຍແຫຼະ. ສະບາຍເນາະ. ເຮັດບໍ່ອ່າງ? ອ່າງນີ້ຄືຄັກ ເຮົາວ່າເຮັດອ່າງນີ້ບໍ່ຄັກເຮົາ ບໍ່ຄັກ ສຳລັບເຮົາ ແບບນີ້ແຫຼະ ມາເທແບບນີ້ແຫຼະ ເວລາເຮົາຊັກເຄື່ອງແລ້ວສະບາຍ ມັນໄຫຼລົງເລີຍ. ມັນບໍ່ເກະກະ. ແມ່ນໆ. ມັນບໍ່ເກະກະ ແລ້ວກະມັນທຳຄວາມສະອາດງ່າຍ. ຖ້າຄືເປັນອ່າງນະ ແລ້ວມັນ ຍາກອະນາໄມນະ ຍາກອະນາໄມ ພີ່ນ້ອງເອີຍ. ສຳລັບ ມັນຢາກສຳເລັດແລ້ວ ເອົາ ຢາກເອົາເທພື້ນ ຈຶ່ງນຳໃສ່ຄຸຍເອົາເນາະ. ໂດຍ. ເທພື້ນນີ້ເດ້ ຄຸຍຢູ່ນີ້. ອັນນີ້ຍັງລໍຖ້າເພິ່ນວ່າຊິໃສ່ເຮີຍ ບໍ່ ປ່ອງເຂົາໃສ່ນ້ຳນັ້ນ ເຂົາບໍ່ເຈາະບໍ່? ໃສ່ປ່ອງນ້ຳໃສ່. ມັນຍັງບໍ່ແລ້ວຕົວນີ້ ເພິ່ນຍັງຊິໃສ່ຢູ່ ໃສ່ຢູ່ ໃສ່ຢູ່ ປ່ອງນ້ຳນີ້ກໍ ເບິ່ງວ່າຊິໂທໃຫ້ເບິ່ງ ໂທຖາມເພິ່ນໃຫ້ກ່ອນວ່າ ພວກເຄື່ອງອຸປະກອນຫ້ອງນ້ຳນີ້ ລາວຊິເຮັດເອົາຈັ່ງໃດເນາະ ເພາະວ່າເຮົາບໍ່ຮູ້ນະ. ຖາມລາວແລ້ວ ເຮົາບໍ່ໄດ້ຮັບຜິດຊອບ ເພາະວ່າເປັນທາງລຸງເຮີມພີ່ນ້ອງ. ໜ້າທີ່ໃຜໜ້າທີ່ມັນເນາະ. ໂດຍ. ນີ້ມັນແລ້ວກ່ອນນີ້ ເຮົາຕີເປັນຮູແລ້ວໄດ້ ບໍ່ຍາກດອກເພິ່ນ ບໍ່ຍາກດອກ ອັນ ເປັນແລ້ວກ່ອນ. ແມ່ນ ຫ້ອງນ້ຳ ບໍ່ຍາກດອກ. ແຕ່ວ່າຄວາມຕ້ອງການກໍແມ່ນຕ້ອງການປ່ອງ ແປ້ນ ອັນປ່ອງລົມກ່ອນເນາະ ພີ່ນ້ອງ ລາວຊິໄດ້ກໍ່ໃຫ້ມັນແລ້ວເດ້. ນັ້ນແຫຼະ ເພິ່ນໄປຖາມວ່າໃຊ້ປ່ອງລົມຢູ່ໃສ ເຮົາກໍເວົ້າ ຢ້ານເພິ່ນມັກແບບນີ້ຫັ້ນນະ ເຮົາບໍ່ຄິດດອກ. ໂອ້ ສະບາຍດີລຸງ. ອັນນ່າ ວ່າງຢູ່ບໍ່? ວ່າງຢູ່ ເຈົ້າວ່າແນວໃດເນາະ? ອັນນ່າ ເຮົາຢາກຖາມເລື່ອງຫ້ອງນ້ຳນ້ອງເພິ່ນນີ້ນະ. ອັນນັ້ນ ອັນ ໂອ້ຍ ວ່າແນວໃດ? ປ່ອງລົມເດ້ຊະ. ປ່ອງລົມລຸງບໍ່ໄດ້ຊື້ໄປໃດ ລຸງລືມ. ກະເຮັດໄດ້ຫຼາຍບັດນີ້. ເພິ່ນບໍ່ໄດ້ກໍ່ຕິດລະຫວາ ທາງເທິງມັນນະ ທາງເທິງອັນນີ້ນະ ບໍ່ໃສ່ກໍໄດ້ລະຫວາ ບໍ່ ປ່ອງລົມ. ມັນບໍ່ໃສ່ ບໍ່ໃສ່ບໍ່ຄັກເຂົາວ່າ. ຕາມໃຈມັກ ຕົວນີ້ເວົ້າບໍ່ໄດ້. ບໍ່ໃສ່ບໍ່ງາມບໍ່? ມັນ ບໍ່ບຸນວັນປ່າລົງມາແລ້ວບໍ່ ສາວບໍ່ບຸນວັນປ່າຫັ້ນ? ຍັງຢູ່. ໃຫ້ບໍ່ບຸນວັນປ່າແລ່ນໄປຊື້ໃຫ້ຂ້ອຍແດ່ ວ່າບລັອກບໍ່ພໍຈັກກ້ອນ ແລ້ວກໍອັນນີ້ມັນບໍ່ພໍຈັກກ້ອນ. ກັບທໍ່ແດ່ ທໍ່ໜຶ່ງ ກັບທໍ່ ເພີ່ມອີກບໍ່ ທໍ່ອີກອັນໜຶ່ງບໍ່? ຮະ? ເພີ່ມທໍ່ອີກອັນໜຶ່ງບໍ່? ເພີ່ມທໍ່ອຶນີ້. ທໍ່ນະ ມັນຕ່ຳໝົດບໍ່? ແມ່ນ ເອົາເພີ່ມຂຶ້ນອີກບໍ່ ອັນໜຶ່ງ? ຄັນມັນຕ່ຳກໍເພີ່ມກໍໄດ້ ຄັນວ່າມັນຕ່ຳກໍໄດ້ ມີແຕ່ວ່າໃຫ້ເຂົາມາສົ່ງໃໝ່ ບລັອກຈັກກ້ອນ ແລ້ວກໍອັນນີ້ຈັກກ້ອນ ແລ້ວກໍໃຫ້ເຂົາມາສົ່ງໃໝ່ ບໍ່ບຸນໄປສັ່ງໃຫ້ແດ່ ດຽວຊິຂຶ້ນໄປຊິຈ່າຍໃຫ້. ກໍມີແຕ່ຫຍັງກໍແປ້ນລົມເດ້ລຸງ ໃສ່ຢູ່ບໍ່? ແປ້ນລົມຕິ ແປ້ນລົມມັນວ່າໄປເບິ່ງ ມັນບໍ່ໄດ້ຫຼາຍ ນ້ອງຕິງໆ ຢູ່ ມັນພໍບໍ່ຫັ້ນ? ຮະ? ແປ້ນລົມເຮືອນແມ່ນ້ອງຕິງໆ ມັນໄມ້ເຊລາ ມັນພໍຢູ່ບໍ່? ຈັ່ງວ່າແລ້ວເຮີ້ຍ. ໄປເອົານຳເຮືອນແມ່ນ້ອງຕິງໆ ໃສ່ຫັ້ນ ແປ້ນລົມຫັ້ນ. ມີຢູ່ບໍ່ລະ? ມີ ມີ ມັນເຫຼືອຢູ່. ອໍ ໄມ້ເຊລາ ເຮືອນແມ່ນ້ອງຕິງໆ ມັນເຫຼືອຢູ່ ເຫຼືອຈັກແຜ່ນຫັ້ນ. ລຸງນະບໍ່ຊື້ ຂອງລຸງບໍ່ຊື້ບໍ່ ຫຼືວ່າຂອງໃຜ? ກໍມີແຕ່ເອົາອັນວ່າ ປ່ອງລົມກັບ ເຂົາມີ ດຽວມຶງກໍໄປກົດເອົາ. ເອົ້າ ເຮີ້ຍ ມີແຕ່ເອົາປ່ອງລົມກັບອັນວ່າແປ້ນລົມແລ້ວກໍທໍ່ເດີ. ໂດຍ ໂດຍ ໂດຍ. ແປ້ນລົມກັບຕົ້ນບລັອກປະມານໄດ້ບໍ່? ກ້ອນ ບລັອກກໍບໍ່ໄດ້ພໍບໍ່? ບໍ່ພໍ. ໂອ້ ແລ້ວມັນຊິໃສ່ຈັກບ່ອນ? 20 ກ້ອນເດີ ເປັນພໍ ເອົາຈັກກ້ອນໃສ່ຕົວນີ້? ເປັນລົມນີ້ ລົມເປັນບ່ອນ. ອັນປ່ອງລົມບໍ່? ປ່ອງລົມໃສ່ຈັກ ມັນຊ່ຳໃດລະບັດນີ້ ກໍບໍ່ຮູ້ຄືກັນ. ຊິໃສ່ຈົບມື້ນີ້ເດີ. ເຮົາກໍບໍ່ເຮັດນີ້ ເຮັດຕາມ ໃສ່ຫັ້ນແຫຼະ ໃສ່ປະມານເບິ່ງນີ້ພໍເນາະ. ໂດຍ ໂດຍ ໃສ່ຊ່ຳນັ້ນກໍພໍແຫຼະ ປະມານ ກະວ່າໃຫ້ມັນພໍແຫຼະ ກະວ່າໃຫ້ມັນພໍ. ປະມານ ປະມານສີ່ບໍ່? ຫົກ. ສັບໃສ່ຕົວນີ້ແຕ່ພໍຢູ່ເທິງນີ້ປະມານ ຫົກກ້ອນເນາະ. ກ້ອນເນາະ. ມັນຫົກກ້ອນປ່ອງລົມ. ຫົກກ້ອນ ກໍຕົວນີ້ປະມານວ່າ 10 ກ້ອນນີ້. ບລັອກບໍ່? ແມ່ນ ແມ່ນບໍ່? ເຈົ້າປະມານເຈົ້າສ້າງນະ. ປະມານນີ້. ຈົດມາ ຈົດເປັນບໍ່? ບໍ່ 10 ຊ່ຳນັ້ນແລ້ວກໍຍັງບໍ່ຮູ້ມັນເຫຼືອແລ້ວ ອາດຈະດີ. ເຫຼືອກໍດີ ບໍ່ຍາກດອກ ເຫຼືອ 10 ກ້ອນ ສອງກ້ອນເນາະ. ເຫຼືອກໍດີ. ມີແຕ່ວ່າໄປ ມີແຕ່ວ່າສັ່ງກັນແລ້ວເນາະ. ໂອເຄ ໂອເຄ ມີແຕ່ວ່າເຮົາຊິຈັດການໃຫ້ ແລ້ວເຈົ້າຂຶ້ນມາຈ່າຍໃຫ້ເດີ. ໂອເຄ ໂອເຄ. ໂດຍ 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 ອັນໃດວ່າພໍກໍເຮົາຊິສັ່ງໃຫ້. ເຈົ້າ ເຈົ້າ ເຈົ້າ. ໂອເຄ ໂອເຄ ຂຶ້ນມາເມື່ອໃດ? ຂຶ້ນມາເມື່ອໃດລຸງ? ພີ່ນ້ອງເອີຍ ກໍບໍ່ເປັນຫຍັງ ມີແຕ່ ມີບິກບໍ່? ບິກ ແລ້ວມາຍັງສັ່ງໃຫ້ ສັ່ງໃຫ້ແລ້ວ. ສັ່ງໃຫ້ແລ້ວ ເພື່ອໃຫ້ເພິ່ນມາສົ່ງ ພີ່ນ້ອງເອີຍເນາະ. ແລ້ວກະແປ້ນລົມໃຫ້ມັນນັ້ນນະ ເຮົາຊິໄປເບິ່ງຢູ່ເຮືອນນ້ອງແຕງຈິງ ທີ່ລຸງຊື້ໄວ້ແຫຼະ ມັນມີຍັງບໍ່? ຖ້າມັນຍັງນະ ເຮົາຊິໃຫ້ມາໃສ່ກ່ອນກໍໄດ້. ຄັນມີໄຟສະບາຍເຮັດ ນີ້ຍາກບໍ່ມີໄຟ. ມັນບໍ່ມີໄຟແຫຼະເນາະ. ຍັງຊາໜຶ່ງ ເອົາເລື່ອຍໄມ້ມາຕັດທີ່ມື ໂອ້ຍ. ເຮັດມັນບໍ່ມີໄຟມັນກໍຍາກແຫຼະເນາະ ພີ່ນ້ອງເອີຍ ຍາກຢູ່. ອີກຜູ້ໜຶ່ງໄປໃສລະອ້າຍ? ໄປເອົາເຄື່ອງຢູ່ບົນດົງ. ໂອ້ ປ່ອງລົມ ປ່ອງລົມໃຊ້ຈັກປະມານຫົກເນາະ ຫົກກໍພໍລະ ພໍແຫຼະ ພໍວ່າໃຫ້ມັນລະບາຍອາກາດອອກໄປຊື່ນະ ພີ່ນ້ອງເນາະ. ມັນບໍ່ໃຊ້ກໍມັນກໍບໍ່ໄດ້ແມ່ນດອກ ເພາະວ່າບໍ່ໄດ້ຕິດສັງກະສີ ເຮົາກໍ່ຂຶ້ນແມ່ນລະວະ ຄັນຢາກຕາມໃຈຢາກມັກຫັ້ນນະ. ໃສ່ແລ້ວລະ. ບໍ່ໃສ່ກໍ ເຂົາບໍ່ໄດ້ເຮີຍດອກ ອັນນັ້ນບໍ່ໄດ້ແມ່ນດອກ ເພາະມັນຢູ່ໃກ້ກັບທໍ່ເດ້. ໃສ່ໃຫ້ມັນລະບາຍອາກາດຊື່ໆນີ້ແຫຼະ ໃຫ້ມັນລະບາຍອາກາດນຳແດ່ເນາະ ເທື່ອມັນຮ້ອນມັນອ້າວ. ເພາະເຮົາກໍບໍ່ຮູ້ເດ້ພີ່ນ້ອງ ພວກປູນພວກຫຍັງກໍບໍ່ພໍດອກ ມີແຕ່ວ່າພຸ້ນລະ ລາວຂຶ້ນມາພຸ້ນລະ ຈັ່ງວ່າກັນ. ແມ່ນ ແລ້ວບໍ່ຂຶ້ນມາບໍ່ກີ່ມື້ ລາວອີກບໍ່ກີ່ມື້ລາວຂຶ້ນມາແຫຼະ ບໍ່ແມ່ນມື້ນີ້ກໍມື້ອື່ນລາວກໍມາແຫຼະພີ່ນ້ອງເນາະ. ເອົາໂຕທີ່ຈຳເປັນ. ມີແຕ່ເຮົາກໍ່ຂຶ້ນໃສ່ລົມກັນ. ມີບໍ່? ມີໂບກແລ້ວ ອັນນີ້ກໍ່ອີກ ພາດນີ້ແລ້ວເດີ. ເຈັບແຕ່ລົມຢ່າງດຽວເນາະ. ໂດຍ. ເຮົາກໍບໍ່ຢາກເສຍເວລານະ ມັນ ເຮົາກໍຖ້າເວລາມັນກໍຍາວເດ້. ຊ່າງນັ້ນບອກຮູ້ເນາະ. ຮະ? ຊ່າງບອກຮູ້. ຈົດດູພໍ່ລ້ຽງ. ເຮົາບໍ່ເປັນ. ຮະ? ບໍ່ເປັນ. ເອົາແລ້ວ. ບໍ່ເປັນ. ທ້ອງຊິເປັນແທ້ບໍ່? ມາເຮົາຈັບໃຫ້ກ່ອນ. ບໍ່ເປັນຫຍັງ ບໍ່ເປັນຫຍັງ ດຽວເຮົາຕັ້ງກ່ອນກໍໄດ້. ເຈົ້າທ້ອງຊິເປັນແທ້. ເຮົາບໍ່ເປັນເດ້. ນະ ບໍ່ເປັນເລີຍບໍ່? ໂດຍ. ບໍ່ໄດ້ຈັກໂຕເລີຍບໍ່? ໂອ້ຍ. ແລະ ບໍ່ແພ້ລູກກໍຊ້ຳ. ໂອ້ ເຮົາຮຽນເນາະ. ຮຽນນີ້ ໂອ້ ໜັງສືໄທກໍຍັງເປັນ. ເກັ່ງຢູ່ເດັກນ້ອຍນະ. ເກັ່ງຢູ່ເດ້ ມັນເຂົ້າຈີດີກັບເຕັກຈິງ ຍັງບໍ່ທໍ່ມັນອີກ ຍັງເຂົ້າຮຽນແຕ່ມັນອີກ ມັນເກັ່ງຮຽນ. ແມ່ນ ນ້ອງລ້ຽງເກັ່ງຢູ່ພີ່ນ້ອງ. ເກັ່ງເດ້ມັນ ອ່ານນີ້ ຂອງມີກໍບໍ່ເປັນ ອ່ານຍັງບໍ່ເປັນ. ຂອງມີ ມາຈົດໜັງສືໃຫ້ແດ່ນີ້ ຈົດໜັງສືໃຫ້ແດ່. ບໍ່ໄດ້ຮຽນບໍ່ຊະ? ບໍ່ຮຽນມັນນະ ແບບ ຮຽນແຕ່ອັນນີ້ລະ ມາແຕ່ຮຽນ ຕົວ ຮຽນລະ ໃຫ້ກະແທກກະໂດດຮຽນນະ ບໍ່ໄດ້ຮຽນເລີຍ. ໜັງສືໃຜຊັ້ນນີ້ ຄືງາມແທ້ນີ້? ຊື່ ຍັງຊື່ນາງລ້ຽງບໍ່? ເອີ ບໍ່ແມ່ນ ອັນນີ້ຄືພໍ່ເຮົາ ພໍ່ເຮົາເກັ່ງເລີຍ ມັນຈົບອັນນັ້ນ ຫ້ອງສາມແຕ່ກີ້ ແຕ່ສົງຄາມ. ພໍ່ເຈົ້າລະໄດ້ຢູ່ບໍ່? ໂອ້ຍ ລາວເກັ່ງເລີຍ ໝໍນັ້ນຮຽນເປັນຄູ ວ່າມາແຕ່ຮຽນມັນຂຽນໃຫ້ ໝໍນັ້ນເປັນຄູວ່າບໍ່ເປັນອ່ານເລີຍວ່າໜັງສືເຈົ້າ. ດິນບລັອກຈັກກ້ອນອ້າຍ? ເນຍຕັ້ງ 10 ກ້ອນເນາະ. ໂຕທີ່ເລີກກິນເບິ່ງກະຈໍ ແລະ ນັ່ງເບິ່ງມັນກະເທົ່າກັບກອງລົມນີ້ ພໍ ພໍຢູ່ ແຕ່ລົມນີ້ກໍບໍ່ໄດ້ຍາວດອກ. ປ່ອງລົມນະ ລຸງໃຫ້ໄປເບິ່ງເຮືອນນ້ອງເຕັງຈິງ. ເອີ ແລ້ວເຮົາຊິໄປເວົ້ານຳລາວອີກເນາະ ບໍ່ຫຍັງດອກ. ປ່ອງລົມເອົາສັກຫົກກ້ອນເນາະ ຫົກກ້ອນ ກ້ອນ ແລ້ວກະອີ່ຫຍັງເກາະ ປ່ອງລົມຫົກກ້ອນ ແລ້ວກະອີ່ຫຍັງເກາະ ທໍ່ເນາະ. ທໍ່ໜຶ່ງ ແລ້ວກະມີຫຍັງອີກເກາະ? ມີດິນບລັອກ 10 ກ້ອນ ປ່ອງລົມຫົກກ້ອນ ທໍ່ໜຶ່ງ. ແປ້ນລົມ ແປ້ນລົມ ເພິ່ນວ່າມັກຊິເອົາແປ້ນລົມບໍ່? ແປ້ນລົມເຮົາໄປເບິ່ງນີ້ກ່ອນກໍໄດ້. ເອີ ແຕ່ມັນຕໍ່ຫ້ອງ ຕໍ່ອັນນັ້ນເປັນລົມເຮົາ. ຮະ? ດຽວ ຄືແຫຼະ ຕໍ່ກັນຈັ່ງຊີ້ເຮົາເອງ. ເອົາໃຫ້ນ້ອງເພິ່ນຊັກຜ້າກໍແລ້ວກັນ. ລົມເຮີຍ ແລ້ວເຮົາໄດ້ຕົກເປັນ ຕອງທີ່ເລັກໆ ເອີ ຈັກເຈີ ທໍ່ PVC ບໍ່? ທໍ່ PVC ລົມເຂົາອອກນັ້ນຈົດແລ້ວເນາະ. ຮະ? ລົມຢູ່ທາງຫຼັງມັນຈະກໍຂຶ້ນ ລົມ ກໍໄດ້ສິ ຫົກກ້ອນນີ້ເດ້. ເອີ ໄດ້ແລ້ວ ໄດ້ແລ້ວ. ແປ້ນລົມແຫຼະ ເຮົາໄປເບິ່ງເຮືອນນ້ອງແຕງຈິງກ່ອນວ່າມີບໍ່? ຄຳວ່າມັນມີແຜ່ນໄມ້ສາລາ ຄັນມັນພໍ ຄັນມັນເຫຼືອແລ້ວເຮົາເສຍມາໃຫ້. ມີແຄ່ນີ້ ມີສາມຢ່າງເນາະ ມີສາມຢ່າງ. ໂອເຄ ແລ້ວກໍຊ່ຳນັ້ນແຫຼະ ກໍວ່າຊ່ຳນັ້ນແຫຼະ. ຊ່າງຍັງບໍ່ຮູ້ ນັ້ນໄດ້ຊ່າງໃຫຍ່ໄປແລ້ວ. ສາມຢ່າງ ສາມຢ່າງ. ເອົາກັບກັນ ສະບາຍດີທາງຊ່າງນຳເລີຍເນາະ. ເອີ ເອົາ ເປັນຊ່າງ ມາ ໂອ້ຍ ໃຊ້ຄຳວ່າຍາວເພິ່ນ. ສະບາຍດີ. ມີຫຍັງແດ່? ດິນບລັອກ 10 ກ້ອນ ປ່ອງລົມຫົກກ້ອນ. ຮັລໂຫຼ ມາແລ້ວບໍ່? ໂອ້ ຢູ່ໃສນະ? ເອົາອອກມາແລ້ວບໍ່? ເອົາອອກມາແລ້ວບໍ່? ອອກມາເລີຍ. ເອີ ຄິດວ່າຊິໃຫ້ຊື້ດິນບລັອກອັນຫ້ອງນ້ຳນ້ອງ ເຮືອນນ້ອງກອງມີນະ. ເອີ ມາກິນນະ ຢ່າເດີ ດຽວໄປສັ່ງປາເນາະ. ເອີ ບໍ່ໄດ້ຍັງຊື່ກໍໄດ້. ເອີ ປວດ ໃຫ້ລາວເຮັດແນວໃໝ່ກ່ອນຕິ ໂອເຄໄປກັບ ເອີ ກໍນັ້ນແຫຼະ ລາວສັ່ງໄວ້ນະ ມັນບໍ່ມີ ເອົາມາ ໂຕມາແລ້ວ ໂຕເອົາມາເລີຍນະ. ໂອເຄ ໂອເຄ. ອ້າວ ພີ່ນ້ອງເອີຍ ດຽວໄປເບິ່ງແປ້ນລົມນຳເຮືອນຊານນ້ອງ. ທັງຄືຮ້ອນຄືອ້າວແທ້ນີ້ເນາະ. ມັນອ້າວດີນີ້ ຮ້ອນແຕ່ເຊົ້າແຕ່ຊຽວແທ້ນີ້. ຈາໂດຍ ຈາໂດຍກັບຫຍັງມື້ນີ້? ຍັງບໍ່ທັນກິນເຂົ້າເຊົ້າ ຄືກັນເລີຍ ປະມານ 11 12 ໂມງ. ຄືກັນ ຄືກັນ ທັນໄດ້ກິນຄືກັນເຮົາກະ. ຮ້ອນເນາະ ຖ້າກໍມາຕີຢູ່ພີ້ກວ່າ ໄອ້ຊ່າງ ມັນຈັ່ງແດດ ບໍ່ແດດ ແດດແລ້ວເນາະ. ໂອເຄ ພີ່ນ້ອງເນາະ ເພິ່ນເຮັດທໍ່ຫຍັງເພິ່ນກໍລົງຮຽບຮ້ອຍແລ້ວເນາະ. ທາງນ້ອງເພິ່ນຊັກເສື້ອຜ້າ ພີ່ນ້ອງເນາະ. ຊັກຂອງເຈົ້າຂອງເອງບໍ່ນີ້ ຄືຊັກຂອງໃຜນີ້? ສະບາຍດີ ຊັກໄດ້ໝວກຂຽວນັ້ນ. ຫຼືວ່າໃຫ້ມັນເປັນເອກະລັກບໍ່? ໃຫ້ມັນເປັນເອກະລັກ ບໍ່ຕ້ອງຊັກມັນເນາະ. ເອົ້າ ຊັກເສື້ອຜ້າບໍ່ໄດ້ມີກະຊຳກະຊີມບໍ່ນ້ອງ? ບໍ່ມີກະຊຳ ບໍ່ມີກະລະມັງເລີຍເນາະ. ຊັກແບບທຳມະຊາດເລີຍ. ບໍ່ໄດ້ມີບໍ່? ບໍ່ມີບໍ່? ບໍ່ມີກະມັງໃຫຍ່. ມີແຕ່ແປງກັບຜົງຊັກຟອກພີ່ນ້ອງ ຊັກແບບທຳມະຊາດບ້ານໆເນາະ. ເອົາພີ່ນ້ອງ ໝາກເຜັດຂີ້ໜູບໍ່ນະ ຄັກແທ້. ອັນນີ້ແມ່ນສວນເຈົ້າເບິດເລີຍບໍ່? ໝາກອັນນີ້ກໍມີ ຂອງມີ ແລ້ວຕຳອັນນີ້ກິນເນາະ ຕຳ ຈາໝ້ຽງນີ້ກິນເນາະ ໝາກກະແຕັບນີ້. ອັນນີ້ນີ້ແມ່ນສວນນ້ອງເພິ່ນເລີຍພີ່ນ້ອງເອີຍ ຍາວໆ ຍັງບໍ່ໄດ້ເຄີຍເລາະມາເທື່ອນີ້. ນຳໄປເລີຍ ໂອ້ ຄັກຢູ່. ໂອເຄ ໂອເຄ ບໍ່ໄດ້ເລາະໄປເທື່ອພີ່ນ້ອງ ທາງນີ້ ໝາກແຂ້ງກໍມີ ພໍໄດ້ກິນກັບແກງໜໍ່ໄມ້ເມື່ອຄືນນີ້ ຄັກໆ ແກງຫວານ. ສວນເຈົ້າເບິດເລີຍເນາະ ໜຶ່ງ ຈາໝ້ຽງແຊບ ແຊບກໍກິນ ເກັບໄປເລີຍ ໄປແລ້ວເດີ. ເອົາ ພີ່ນ້ອງເອີຍເນາະ ຈັ່ງວ່າກັນ ສຳລັບຫ້ອງນ້ຳຫ້ອງໃນນ້ອງເພິ່ນກໍນີ້ກໍຖືວ່າ ກຳລັງພີ່ນ້ອງເອີຍ ມີແຕ່ວ່າສັ່ງທໍ່ມາເພີ່ມອີກ ເພິ່ນຢ້ານມັນເຕັມ ກໍເລີຍໃສ່ເພີ່ມອີກທໍ່ໜຶ່ງພີ່ນ້ອງເອີຍ. ຊັກເສື້ອຜ້າກໍບໍ່ມີກະລະມັງ ຊັກແບບນີ້ເລີຍພີ່ນ້ອງເອີຍເນາະ. ແລ້ວກໍບາບນ້ອງເພິ່ນ ຕ້ອງມີກະຊາມກະລະມັງພີ່ນ້ອງໃສ່. ເອົາ ຈັ່ງວ່າກັນ ຢູ່ດີມີແຮງພີ່ນ້ອງເອີຍເນາະ. ນ້ອງເພິ່ນຊັກເສື້ອຜ້າໄປກ່ອນ ດຽວບໍ່ຍາວຊິໄປເອົາແປ້ນລົມກ່ອນ. ເຢັນໄດ້ບໍ່? ຮະ? ເອົາໄດ້ບໍ່? ດຽວຊິໄປເອົາແປ້ນລົມກ່ອນ ຈັ່ງໄປຖາມແປ້ນລົມຢູ່ນຳມັນ. ເອົ້າ ເປັນອັນນີ້ບາດນີ້ ແມ່ນ ໄມ້ເຈາະນະຄື. ກິນບໍ່ຂະໜົມ? ກິນ. ນັ້ນແຫຼະ ໃຫຍ່ຍັງກິນຂະໜົມຢູ່. ເອີຍ ນຳໄປເອົາເດີ ຢູ່ລົດພຸ້ນ ນຳໄປເອົາຢູ່ລົດເດີ. ຮະ? ມາເອົາແລ້ວ. ເອົາ ນົມຫຍັງບຸ 40 ພັນ ນົມກ້ອນນ້ອຍໆ ພີ່ນ້ອງເອີຍເນາະ. ເອົາແກະໄດ້ບໍ່? ກິນເລີຍບໍ່? ແລ້ວໝໍນີ້ ຫິວເຂົ້າຢູ່. ມັນເປັນຂະໜົມກ້ວຍເນາະ ແມ່ນບໍ່? ແຕ່ຂະໜົມໄທນະ ແຕ່ເປັນຂະໜົມໄທ ເປັນຂະໜົມໄທ ຂະໜົມນະ ບໍ່ແມ່ນຂອງຫວຽດນະ ຂອງໄທ. ແຊບບໍ່? ໃສ່ກໍກິນ. ເອົາ ໂອເຄຊະພີ່ນ້ອງເອີຍເນາະ ໃຫ້ທາງບ່າວຍາວໄປເບິ່ງແປ້ນລົມກ່ອນພີ່ນ້ອງເອີຍ ວ່າມີບໍ່ ຄັນບໍ່ມີກໍແມ່ນຈົດເພີ່ມເນາະ. ໂອເຄ.